ສະບາຍດີ, ມື້ນີ້ເຮົາກໍຈະພາມາກິນເຝີເນາະ, ເຝີຮ້ານສະໜາມຫຼວງ ແມ່ເຈົ້າເກົ່າເນາະ. ກໍບໍລິເວນໜ້າຮ້ານເພິ່ນກໍຊິປະມານນີ້ເນາະ, ເພາະວ່າມີຄົນມາຫຼາຍເນາະ, ຮ້ານເພິ່ນຫຼາຍແຮງ. ອັນນີ້ກໍເປັນຮ້ານເຝີທີ່ແຊບ. ບໍລິເວນທາງໃນກໍຊິປະມານນີ້ເນາະ, ປຸງແຕ່ງ ຕົກແຕ່ງກໍຊິປະມານນີ້. ກະບໍ່ລໍຊ້າກັນເລີຍເນາະ, ອາກາດໜາວໆແບບນີ້ ເຮົາກະພໍຈະໄດ້ເຝີມາ ເຮົາກະຊີມເບິ່ງແລ້ວກະປຸງເນາະ, ກະຕາມພາບນີ້ແຫຼະ. ເພາະຄລິບເຮົາອາດຈະບໍ່ຍາວເນາະ, ເພາະວ່າເຮົາຈະມາຖ່າຍເບິ່ງ. ຫຼັງຈາກນັ້ນເຮົາກະກິນແຫຼະ, ຫຼາຍແຮງອີ່ຫຼີເດ້, ບໍ່ແມ່ນຕ້ອງເວົ້າວ່າເຝີອັນຮ້ານເພິ່ນນີ້ ເຖິງແຊບເຖິງຫຼາຍເນາະ. ຖ້ວຍໜຶ່ງກະລາຄາກະບໍ່ແພງ ປະມານ 50 ພັນເນາະ. ກິນຍາມເຊົ້າໆ ອາກາດໜາວໆ ຂ້ອຍກະກິນໄປກິນໄປແຫຼະ, ກິນປະມານ 30-40 ນາທີແຫຼະ, ກະຖືວ່າຫຼາຍ ຈົນບໍ່ຢາກໝົດຫັ້ນແຫຼະ. ຫຼັງຈາກທີ່ຂ້ອຍກິນໄປກໍຮູ້ສຶກວ່າຢາກອີ່ມແຮງເດ້, ເພາະວ່າ